ໂອເຄ ມື້ນີ້ອາຈານຈະມາສອນກ່ຽວກັບເລື່ອງການນຳໃຊ້ສູດການນັບຈຳນວນນະ ຄືສູດເຄົ້າຫັ້ນ ສູດເຄົ້າເນາະ. ກ່ອນອື່ນ ກ່ອນທີ່ເຮົາຊິນັບຈຳນວນ ເຮົາຕ້ອງມີຂໍ້ມູນເນາະ ທີ່ເຮົາຕ້ອງການໄປນັບ. ສະນັ້ນການນຳໃຊ້ສູດຄື ກ່ອນອື່ນຄືເຮົາພິມໝາຍເທົ່າເນາະ ແລ້ວກໍເຄົ້າ COUNT ແນວນີ້ເນາະ ແລ້ວກໍເປີດວົງເລັບ. ແລ້ວຕົວນີ້ມັນວ່າຄ່າທີໜຶ່ງ ຄ່າທີໜຶ່ງທີ່ເຮົາຕ້ອງການໄປເອົາມານັບມັນນະ ຄ່າທີໜຶ່ງຄືຕົວນີ້ເນາະ ຄ່າທຳອິດຂອງເຮົາ. ສ່ວນຄ່າທີສອງຕົວນີ້ ຄ່າທີສອງ ເຮົາກໍໄປເລືອກຄ່າທີສອງ ຄລິກມາ ປະເນາະ ແລ້ວກໍປິດວົງເລັບໃຫ້ມັນ. ຈາກນັ້ນກໍເອັນເຕີ ແລ້ວມັນຈະອອກມາ ຕົວນີ້ມັນ 10 ມັນນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນະ. ແຕ່ວ່າໃນສູດເຄົ້າຕົວນີ້ເນາະ ໃນສູດເຄົ້າຕົວນີ້ນະ ສູດເຄົ້າຕົວນີ້ ຕົວນີ້ນີ້ມັນຈະນັບສະເພາະແຕ່ຈຳນວນທີ່ມັນບໍ່ແມ່ນຄ່າວ່າງເນາະ ເທົ່ານັ້ນເດີ. ຄ່າວ່າງມັນຫຍັງ? ສົມມຸດອັນນີ້ ທາງນີ້ມັນບໍ່ໄດ້ມີຄ່າວ່າງຈັກໂຕເນາະ ຕົວນີ້. ສົມມຸດອາຈານລົບອອກຕົວນີ້ ຕົວນີ້ ສົມມຸດລົບອອກແຖວຄີບອດຕົວນີ້ເນາະ ລົບອອກຊະ ປັບ ນີ້ ຕົວນີ້ຈະເປັນເກົ້າເນາະ ຕົວນີ້ຈະເປັນເກົ້າ. ແລ້ວສົມມຸດລົບອອກອີກຕົວໜຶ່ງເນາະ ແລ້ວຈະເປັນແປດ ຕົວນີ້ມັນເປັນຄ່າວ່າງແລ້ວ ໃນເມື່ອທີ່ມັນເປັນຄ່າວ່າງ ສູດເຄົ້າມັນຈະບໍ່ນັບເດີ. ໂອເຄ ຂໍຈົບສ່ຳນີ້.